ຂັດໃຫ້ຂວາງ ແລ້ວໃຫ້ເປີດທີ່ເປີດທາງ ເງິນຄຳໄຫຼມາເທມາ. ຄືອັນນີ້ລະ ຮ້ານເພິ່ນກະໄດ້ໂຕະນັ່ງ ແລ້ວໂຕະນັ່ງເຮັດແບບນີ້ເດີ ເພິ່ນເຮັດດ້ວຍນີ້ແຫຼະ ເຮັດເອງ. ນີ້ໜຶ່ງ ສອງ ມີສາມ ມີສາມໂຕະ. ດຽວວ່າຊິຂາຍອັນນັ້ນນະ ວ່າຊິຂາຍເຝີຂາຍຫຍັງນຳຫັ້ນລະ. ນີ້ ມີຕູ້ແຊ່ ນີ້ປະເພດຕູ້ແຊ່ ເຄື່ອງຂອງກໍບໍ່ທັນຫຼາຍປານໃດລະ ທ່ານຜູ້ຊົມເອີຍ. ດົກໜໍ່ເຄົ້າໄມ້ເນາະ. ອັນນີ້ເປັນຄືຈັ່ງຊີ້ລະເດີ ນ້ຳກໍນ້ຳສະອາດເດີ ນ້ຳສະອາດ. ນີ້ລະ ເປັນຄຳຕອບຂາຍ ກໍພໍສ່ຳນີ້ລະ. ຫາເຮັດຫຍັງກໍຢ່າເນາະ ທ່ານຜູ້ຊົມເນາະ ເຮັດນ້ອຍໄປຫາໃຫຍ່ເນາະ ເຮັດນ້ອຍໄປຫາໃຫຍ່. ທຸກຢ່າງກໍໃຫ້ມີຄວາມພະຍາຍາມອົດທົນ ປະຢັດເນາະ. ນີ້ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ມີສີ່ ອັນນີ້ມີບ່ອນອັນນັ້ນເນາະ ລ້າງ ທຳຄວາມສະອາດເນາະ ທຳຄວາມສະອາດ ລ້າງມືລ້າງຫຍັງຫັ້ນລະ. ນີ້ ອັນນີ້ກໍເປັນບ່ອນອັນຄົວ ເປັນບ່ອນຄົວ ເປັນບ່ອນຄົວ. ລູກຄ້າຕ້ອງການຫຍັງ ຕ້ອງການນ້ຳແບບໃດ ໝໍ້ແບບໃດ ຊີ້ນ ຊີ້ນຈຸ້ມ ຊີ້ນດາດ ແມ່ນຫຍັງກໍມີເດີ. ຍັງບໍ່ເອົາໂຕະອອກມານັ່ງຢູ່ນີ້ ນັ່ງທາງໜ້າບ້ານນະ. ໂອ້ ໃນໂຕະນີ້ ໂອ້ ເອົາມານັ່ງໜ້າບ້ານນະ. ທັກທາຍສະບາຍດີຄັບ ບັນຍາກາດຍາມເຊົ້າ ເຊົ້າເນາະ ດຽວນີ້ກໍຢູ່ລາວໆ 6 ໂມງຕົງເນາະ ຊິໄດ້ພາທ່ານຜູ້ຊົມມາເບິ່ງມາຊົມເນາະ. ມື້ນີ້ກໍຖືວ່າເປັນມື້ຈົບງານສອບເນາະ ມື້ປະກອບຍາມດີເນາະ ມື້ຈົບງານສອບ ມື້ປະກອບຍາມດີເນາະ ຖືວ່າວັນທີເທົ່າໃດບຸ ມື້ນີ້ລືມລະ ວັນທີ 7 ບໍ ທີ 7 ທີ 8 ນີ້ເນາະ ຂອງຕົງກັບມື້ວັນຈັນເນາະ ຕົງນີ້ກໍວັນຈັນຂອງເດືອນມິຖຸນາເນາະ ປີ 2026 ທາງພໍ່ບ້ານພາເລາະລະຊິໄດ້ມາອັບເດດເນາະ ຫຼືວ່າມາວິວທາງລູກຊາຍເນາະ ແຕ່ກີ້ເພິ່ນກະໄປທຳງານຢູ່ພຸ້ນລະ ປະເທດເພື່ອນບ້ານເຮົາເນາະ ຄືປະເທດເພື່ອນບ້ານກໍຄືປະເທດໄທນັ້ນລະເນາະ ໄດ້ເວລາຢູ່ 3-4 ປີ ແລ້ວກໍກັບມາ ກັບມາແລ້ວເພິ່ນວ່າບໍ່ຢາກກັບໄປອີກເນາະ ເພາະວ່າມັນກໍຫຍຸ້ງຍາກຫຼາຍອັນຫຼາຍຢ່າງເນາະ. ສະນັ້ນລະຈະໄດ້ມາເປີດຮ້ານ ເປີດຮ້ານກໍຄືເປັນຈັ່ງຊີ້ລະ ຮ້ານເພິ່ນກະ ອັນນີ້ກໍຮ້ານກໍບໍ່ໄດ້ກວ້າງໄດ້ໃຫຍ່ດອກ ບໍ່ໄດ້ກວ້າງໄດ້ໃຫຍ່ ມັນເປັນຮ້ານມີນາເນາະ ຂາຍເຂົ້າປຸ້ນ ຂາຍເຂົ້າປຸ້ນ ນ້ຳ ຂາຍເຂົ້າປຸ້ນ ແຈ່ວຂີງເນາະ ແຈ່ວນ້ຳຂີງ ອັນນັ້ນລະ ແຕ່ວ່າກໍບໍ່ແມ່ນແຕ່ເຂົ້າປຸ້ນເນາະ ມີຫຼາຍອັນຫຼາຍຢ່າງ ເພິ່ນກໍວ່າຊິຂາຍເຝີ. ຄົນລາວເຮົາຮ້ອງວ່າເຝີເນາະ ຄັນປະເທດເພື່ອນບ້ານກໍ ກຸຍຕຽວ ສະຖານທີ່ເພິ່ນລະໄດ້ຢູ່ນີ້ເດີ ຢູ່ໃກ້ໆກັບໂຮງໝໍ ໃກ້ໆກັບໂຮງໝໍແຂວງ ໃກ້ກັບໂຮງໝໍແຂວງ ແລ້ວກໍໃກ້ທາງເຂົ້າໂຮງໝໍແຂວງເຮົານີ້ລະ. ລະນັ້ນ ບ່ອນສະຖານທີ່ໂຕນີ້ລະເພິ່ນເຮັດເປັນ ທາງຜູ້ໃຫຍ່ເພິ່ນເນາະ ທາງຜູ້ໃຫຍ່ເພິ່ນເຮັດເປັນລະແຫຼ່ງທ່ອງທ່ຽວ. ແຕ່ວ່າມີວຽກມີງານອັນໃດຕ່າງໆ ລະທາງພັກລັດລະເພິ່ນຊິໄດ້ມາຈັດພິທີຢູ່ນີ້ເນາະ ຊິໄດ້ຈັດພິທີຢູ່ນີ້ ຈັດພິທີສະເຫຼີມສະຫຼອງວັນສຳຄັນເນາະ ຫຼືວ່າງານຕ່າງໆຂອງພາກລັດເນາະ ພາກລັດ ລະຊິໄດ້ມາຈັດຢູ່ນີ້ ທຸກຄົນໃຜກໍເຫັນເນາະ ທາງເສັ້ນນີ້ນະ ມັນເປັນທາງສີ່ແຍກໄຟແດງ ອອກມາທາງໄປທາງໜອງບົກ ເພິ່ນກໍຊິມາເຮັດຜັກຕູຂົງເນາະ ຜັກຕູຂົງ ອະນຸລັກວ່າລາວເຮົາເດ້ ມີດອກໄມ້ ດອກຈຳປາ ມີຮູບຊ້າງຫັ້ນເດ້ເນາະ ຜັກຕູຂົງເພິ່ນນະເນາະ. ຈັ່ງຊີ້ລະຄືວ່າອາຫານການກິນເນາະ ຂຶ້ນເຮືອນໃໝ່ກໍບໍ່ໄດ້ຕົ້ມເປັດຕົ້ມໄກ່ເດ້ ເຮັດລາບເນາະ ເຮັດລາບ ລາບຕົວໝູ ເນື້ອໝູ ກໍເອົາຮີດເອົາຄອງມັນເນາະ ບໍ່ໄດ້ກິນໃຫຍ່ກິນເຕ ບໍ່ໄດ້ເຮັດກວ້າງຂວາງເນາະ ເຮັດກິນແບບຮຽບງ່າຍ ກິນແບບຮຽບງ່າຍ. ອັນນີ້ລະຄືຄອບຄົວໝົດຕົວນີ້ລະ ຄອບຄົວຂອງພໍ່ບ້ານພໍ່ເລາະ ອັນນີ້ກະແມ່ເຮືອນ ແມ່ ອັນນັ້ນກະລູກ ເດ້ ເຈົ້າຂອງລູກ ຜູ້ຊິຂາຍນີ້ກະເດ້ ອັນນີ້ກະຄອບຄົວ ອັນນີ້ກະລູກສາວ ອັນນີ້ລູກສາວ ອັນນີ້ກະຫຼານ ຄອບຄົວພໍ່ບ້ານພໍ່ເລາະລະມາໂຮມດຽວລະໝົດຕົວນີ້. ຫາເບິ່ງແດ່ຫາ. ບັນດາຫ້າງຮ້ານຢູ່ແຖວໆນີ້ລະຫຼາຍເນາະ ເຕັມຢູ່ ເພາະວ່າບ່ອນນີ້ມັນກໍເປັນບ່ອນທີ່ວ່າຊຸມຊົນເນາະ ຊຸມຊົນກະແມ່ນ ແລ້ວກະເພິ່ນເປີດເປັນແຫຼ່ງທ່ອງທ່ຽວເນາະ ອັນເດເພິ່ນເຮັດນະ ກວ້າງຂວາງ ເພິ່ນປູໄປດ້ວຍດິນນີ້ລະເນາະ ດິນບລັອກ ດິນບລັອກແດງນີ້ລະ ດິນຈີ່ແດງນີ້ລະ ນັ້ນນະ ເພິ່ນຂະຫຍາຍອອກ ເພິ່ນເຮັດແລ້ວປີ 2025 ເນາະ ປີ 2025 ກໍບໍ່ໄດ້ ມັນປະວ່າງກັນ ຫຍ້າກໍຍັງເລີ່ມປົ່ງຂຶ້ນມາ ທ່ານຜູ້ຊົມເອີຍ. ເປັນແມ່ນອົງການກາແດງເນາະ ອົງການກາແດງລາວ ສາງມ້ຽນເຄື່ອງ ສາມແຂວງພາກກາງ ສະຖານທີ່ເນາະ ຢູ່ບ່ອນນີ້ກໍຖືວ່າສວຍສົດງົດງາມເນາະ ທ່ານຜູ້ຊົມເນາະ. ເອົາ ການເກັບພາບເນາະ ເກັບພາບບັນຍາກາດທັງໝົດທັງມວນ ການມາຂຶ້ນເປີດຮ້ານໃໝ່ເນາະ ເປີດຮ້ານໃຫ້ລູກ ເປີດຮ້ານໃຫ້ລູກເລັກໆນ້ອຍໆນີ້ແຫຼະເນາະ. ທັງໝົດທັງມວນກໍຊິພໍປະມານນັ້ນລະທ່ານຜູ້ຊົມ. ຈາກນີ້ໄປຂໍອະນຸຍາດນຳບັນດາທ່ານ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ທາງພໍ່ບ້ານພາເລາະຊິໄປຊອກໄປຫາ ຫາຖ່າຍສິ່ງດີໆ ໃຫ້ທ່ານຜູ້ຊົມໄດ້ຮູ້ເຫັນເນາະ. ຄຳວ່າສະບາຍດີ ສະຫວັດດີ.